ມີບໍ່ພາຍຸບົວລອຍ? ສປປ ລາວ ໄດ້ຮັບຜົນກະທົບເຕັມໆ ຫຼາຍພື້ນທີ່ ນ້ຳຖ້ວມ ນ້ຳຊຸ ມັນຈະກາຍເປັນຄວາມຫຼອກຫຼອນຕໍ່ປະຊາຊົນລາວໄປອີກຫຼາຍສິບປີ. ທັກທາຍສະບາຍດີ FC ທຸກໆທ່ານ ບໍ່ວ່າຈະເປັນພີ່ນ້ອງທັງຝັ່ງໄທ ແລະກະພີ່ນ້ອງທັງຝັ່ງລາວ ມາຕິດຕາມການເຄື່ອນໄຫວລ່າສຸດຂອງພາຍຸທີ່ມີຊື່ວ່າບົວລອຍ ພັດຜ່ານມາຈາກທະເລຈີນໃຕ້. ຊ່ວງອາທິດທີ່ຜ່ານມານີ້ມີພາຍຸໜັກໆ ກໍຄືສອງລູກ, ລູກໜຶ່ງຜ່ານໄປ ແຕ່ວ່າບໍ່ມີຜົນກະທົບອີ່ຫຍັງຫຼາກຫຼາຍຕໍ່ປະເທດຊາດບ້ານເມືອງຂອງພວກເຮົາ, ແຕ່ພາຍຸທີ່ມີຊື່ວ່າບົວລອຍ ເຮົາກໍຄິດວ່າຈະຄືກັນກັບພາຍຸລູກກ່ອນ, ປະຊາຊົນກໍຍັງໃຊ້ຊີວິດຕາມປົກກະຕິ. ແຕ່ວ່າມັນບໍ່ເປັນໄປຕາມທີ່ພວກເຮົາຄິດເຮົາຝັນໄວ້ລະຕິລະ. ພາຍຸບົວລອຍມັນໜັກໜ່ວງກວ່າພາຍຸລູກເກົ່າສອງສາມເທົ່າ. ຂະໜາດມັນຊັດເຂົ້າຊາຍຝັ່ງປະເທດຫວຽດນາມ, ຫຼັງຄາປືດ, ຫຼັງຄາປິວ, ລົດຈັກກໍຍັງປິວ, ບໍ່ເຫຼືອອີ່ຫຍັງຈັກຢ່າງເຂດຊາຍຝັ່ງທະເລ. ແມ້ວ່າມັນຈະຜ່ານເສັ້ນພູຫຼວງ, ສາຍພູຫຼວງມາແລ້ວ, ແຕ່ມັນກໍຍັງໜັກໜ່ວງ. ແຂວງແລກທີ່ເຈີໜັກກໍຄືແຂວງຫົວພັນ ຢູ່ເຂດບ້ານໂຊ້ຍ ເປັນບ້ານທີ່ເຈີເສິກໜັກທີ່ສຸດຕັ້ງແຕ່ເກີດມາ. ບາງຄົນກໍໄດ້ເວົ້າວ່າ ຕັ້ງແຕ່ເກີດມາຫາກະເຈີຄັ້ງນີ້ເປັນຄັ້ງແລກທີ່ມັນໜັກໜາສາກັນ. ຮອດຫົວພັນແລ້ວກໍທະລຸເຂົ້າມາທາງໄຊຍະບູລີ, ທາງໄຊຍະບູລີກໍຖ້ວມ ຫົງສອກຫົງສາ ນ້ຳຖ້ວມ ເຂື່ອນຕອກເຂື່ອນແຕກ ຈົນວ່າບໍ່ສາມາດຈະເຮັດບຸນແຂ່ງເຮືອໄດ້. ທະລຸລົງໄປທາງສະຫວັນນະເຂດ ອອກໄປໃສ່ຄຳມ່ວນ ອັດຕະປື ໄຫຼລົງໄປທາງພາກໃຕ້ສຸດ. ນ້ຳປາກກະດິງຢູ່ບໍລິຄຳໄຊ ລົ້ນຖ້ວມຂຶ້ນບ້ານເຮືອນຊານປະຊາຊົນ. ປາດໂທ້ ມັນຄືເປັນອີ່ຫຍັງ? ອັນນີ້ແຫຼະ ໃຜບໍ່ເຄີຍເຈີນ້ຳຖ້ວມບ້ານຫັ້ນນະ ມັນເປັນຄວາມຫຼອກຫຼອນທີ່ເຮົາບໍ່ສາມາດເວົ້າອອກມາໄດ້ວ່າເປັນຄວາມຫຼອກຫຼອນແນວໃດ. ກາງຄ່ຳກາງຄືນກໍນອນຕາບໍ່ຫຼັບ, ພໍແຕ່ຝົນຕົກໃສ່ຫຼັງຄາກໍຄິດວ່ານ້ຳຊິຖ້ວມບ້ານຕົນເອງອີກແລ້ວ. ຕໍ່ນີ້ໄປມັນເປັນແນວນີ້ໃດ໋. ລາຍລະອຽດໃຫ້ທຸກຄົນໄປເບິ່ງຄລິບເຫຼົ່ານີ້ສາກ່ອນ, ຂ້ອຍຄັດຈ້ອນອອກມາຫຼາຍພື້ນທີ່ມາຮວມໂຕກັນເປັນນ້ຳຖ້ວມຈາກພາຍຸບົວລອຍ. ຢູ່ທາງນັ້ນຈະມາກໍເປັນຫຍັງວ່າໄຫຼ ຈະໄປເກີເປັນຫຍັງໄປໄຫຼ. ຈະລົງໄປເຮືອນລຸງສາວ ມຽນເມັດໄປລັອກຄືນ ເຄີຍເຮົາຂຶ້ນໄປເຮືອນຄົວນະ. ເຮືອຂະເຈົ້າຍັງບໍ່ວາຍມື້ນີ້ນະ ທັງຝົນທັງລົມ. ພາຍຸເຂົ້າມາບັດໃດຖ້ວມບັດນັ້ນ. ໂອ້ໂຫ ຫຼາຍໆເລີຍເນາະ. ມ່ວນເດີ ບໍ່ມ່ວນນັ້ນນະວະ. ໂອ້ ເສັ້ນບາງກຳລັງເຂົ້າແລ້ວເດີ ຍັງປະມານຢູ່ 5 ເຊັນ ເຂົ້າແລ້ວ ກຳລັງ 5 ເຊັນ ປູນນີ້ປະໄວ້ຫຼາຍໆແລ້ວ ປີແລ້ວ ລົດຈັກກໍເຕັມ. ເກີດມາຫາກະເຄີຍເຫັນ. ບໍ່ ເທື່ອກ່ອນບໍ່ເຫັນປານນີ້. ເກີດມາຫາກະ ໄດ້ ມັນຈະໄດ້ເອົາຫຼາຍປານ ບໍ່ມີຄົນປັກ. ໂອ້ຍ. ເອົາເລີຍ ໃນເຮືອນເຮົານີ້ ຫຼັງເຮືອນເຮົາ ບໍ່ພວກຫຼາຍ ຖ້ວມໝົດເລີຍນີ້ນະ. ຕະລິ່ງແຂວງບໍລິຄຳໄຊເນາະ ບໍ່ໄດ້ຫຼັບໄດ້ນອນພີ່ນ້ອງເອີຍ ຕັ້ງແຕ່ມື້ຄືນນີ້ນະ ຂົນເຄື່ອງຊ່ວຍກັນໜີນ້ຳຖ້ວມເນາະ ແລະ ຕອນນີ້ກໍບໍ່ໄດ້ມີທ່າທີວ່ານ້ຳຊິແຫ້ງເນາະ ຍັງໄຫຼເຂົ້າມາເລື້ອຍໆເລີຍ. ນີ້ນະທຸກຄົນ ຄລິບວິດີໂອທີ່ທຸກຄົນໄດ້ຊົມໄປນັ້ນ ຄືລວບລວມມາຫຼາຍພື້ນທີ່ຫຼາຍແຂວງຂອງປະເທດລາວຂອງພວກເຮົາ ທີ່ມັນໄດ້ຮັບຜົນກະທົບຈາກພາຍຸລູກນີ້ ແລະ ກໍຫວັງວ່າມັນໜ້າຈະຈົບໄປແລ້ວ. ທ່ານຜູ້ຊົມ ມັນເກີດຂຶ້ນມາພຽງແຕ່ສອງມື້ເທົ່ານັ້ນ. ປັດຈຸບັນນີ້ຂຶ້ນກ້າວເຂົ້າມື້ທີສາມແລ້ວ ກໍເຫັນວ່າຢູ່ທາງວຽງຈັນນີ້ກໍແດດອອກແລ້ວເດ້ ແຕ່ວ່າຝົນຕົກມື້ເຊົ້ານີ້ຢູ່ ແຕ່ວ່າປັດຈຸບັນນີ້ເຫັນເລີ່ມເຊົາຕົກ ແດດເລີ່ມມາ ກະຄິດວ່ານ້ຳຈະລົດລົງໄວໆ. ອັນໂຕນີ້ແທ້ບໍ່ຢ້ານ ພາຍຸແບບນີ້ນີ້ມັນມາໄວແລ້ວມັນກໍໄປໄວ ມັນເປັນນ້ຳປ່າໄຫຼຫຼາກ ກໍຄືມັນມາ ມັນໜັກໜ່ວງ ຫ້ວຍຮ່ອງຄອງບຶງບໍ່ສາມາດຮັບເອົາມວນນ້ຳໄດ້ ມັນກໍເລີຍເອ່ອລົ້ນຂຶ້ນມາ ເອ່ອລົ້ນເຂົ້າເຮືອນຊານບ້ານຊ່ອງຂອງປະຊາຊົນ. ພາຍຸຢຸດໄປ ນ້ຳມັນກະເຫືອດແຫ້ງໄປ ແຕ່ສິ່ງທີ່ມັນມາກັບນ້ຳຫັ້ນຕິລະ ມັນເອົາຂີ້ຕົມຂີ້ໂຄນ ເອົາໝາກຫີນ ຫີນແຮ່ມາແຕ່ເທິງພູພຸ້ນນະ ຂອນໝອກຂອນໄມ້. ຕໍ່ນີ້ໄປນີ້ມັນມາສອງມື້ຢູ່ ແຕ່ວ່າເວລາທີ່ເຮົາຈະຟື້ນຟູໃຫ້ເຮືອນຊານບ້ານຊ່ອງຂອງປະຊາຊົນທີ່ໄດ້ຮັບຜົນກະທົບໂຕນີ້ ມັນໃຊ້ເວລາເປັນທິດສອງທິດ ເປັນເດືອນ. ມັນເປັນພາລະໜ້າທີ່ຂອງອ້າຍນ້ອງທະຫານແລ້ວບັດນີ້ ທີ່ຈະເຂົ້າໄປຊ່ວຍເຫຼືອ ທ່ານຜູ້ຊົມ FC ແຟນຄລັບ. ແລ້ວປະຊາຊົນບາງຄົນກໍຖາມ ໃຜຈະຮັບຜິດຊອບ? ກໍໃຜຊິຮັບຜິດຊອບ? ກໍໄປຕາມຫາອີ່ບົວລອຍ ມັນຢູ່ທະເລພຸ້ນແຫຼ້ວ ມາເປັນຜູ້ຈ່າຍເງິນໃຫ້ຮັບຜິດຊອບ. ບາງຄົນກໍໄປໂຈມຕີລັດຖະບານແນວນັ້ນແນວນີ້ແຫຼະ ບໍ່ປຸກບ້ານສ້າງເຮືອນໃຫ້ໃໝ່ ບໍ່ເອົາເງິນໄປຊ່ວຍເຫຼືອ. ໂອ້ຍເນາະ ເຫດການພາຍຸຖະຫຼົ່ມ ມັນບໍ່ແມ່ນລັດຖະບານເປັນຜູ້ເຮັດໄດ໋ ມັນເປັນນາງບົວລອຍຢູ່ທະເລພຸ້ນເຮັດ. ຕ້ອງເຂົ້າໃຈເດີ ລັດຖະບານເຂົາກໍຕ້ອງຊ່ວຍເຫຼືອຕາມທີ່ກຳລັງເຂົາເຈົ້າມີ. ບາງຄົນກໍຫຼັບຫູຫຼັບຕາໄປໂຈມຕີແຕ່ລັດຖະບານຫັ້ນ. ກໍເວົ້າໃສ່ບາງຄົນບາງຊ່ອງດອກ ເຮັດເນາະ ຜູ້ທີ່ບໍ່ສາມາດຢູ່ໃນປະເທດເຮົາໄດ້ ໜີລະຫົກລະເຫີນໄປຫັ້ນລະ. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້ ສົ່ງກຳລັງແຮງໃຈໄປໃຫ້ພີ່ນ້ອງລາວເຮົາທຸກພາກທຸກແຂວງທີ່ໄດ້ຮັບຜົນກະທົບກໍແລ້ວກັນເນາະ ໃຫ້ຟື້ນຟູ ໃຫ້ຫາຍດີ ກັບຄືນມາມີຊີວິດຊີວາອີກຕື່ມກໍແລ້ວກັນເນາະ. ຕໍ່ນີ້ໄປກໍຢ່າສູ່ເຈີພາຍຸແບບນີ້ອີກເນາະ. ສຳລັບຄລິບນີ້ຝາກຝັງເອົາໄວ້ສ່ຳນີ້. ສະບາຍດີ.